ຕອນບ່າຍຂອງວັນທີ 23 ທັນວາ 2025 ນີ້, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະກົມ ໄດ້ລົງເຄື່ອນໄຫວຕິດຕາມຊຸກຍູ້ວຽກງານຢູ່ແຂວງບໍລິຄຳໄຊ. ໂດຍການຕ້ອນຮັບ ແລະ ຮ່ວມພາທາງຂອງທ່ານ ຄອນສະຫວັນ ສຸກຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ກ່ອນອື່ນ, ຄະນະນຳຂອງແຂວງທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງ ໄດ້ນຳພາລັດຖະມົນຕີພ້ອມດ້ວຍຄະນະ ລົງພົບປະຢ້ຽມຢາມສາງຈັດເກັບນ້ຳມັນຂອງບໍລິສັດ ທີທີ ພາວເວີ ທູເທີ ຢູ່ທີ່ບ້ານຮາງຊິງ ເຂດໂລຈິສຕິກ ຂົວນ້ຳຂອງແຫ່ງທີ 5 ບໍລິຄຳໄຊ ບຶງການ. ໂອກາດດັ່ງກ່າວ, ທ່ານ ຄອນສະຫວັນ ສອນຄຳໄຊ ປະທານບໍລິສັດ ທີທີ ພາວເວີ ໂຕໂທ ຍັງໄດ້ລາຍງານສະພາບລວມໂດຍຫຍໍ້ໃນການສ້າງຕັ້ງດຳເນີນທຸລະກິດໃນດ້ານຕ່າງໆພາຍໃນບໍລິສັດ ໃຫ້ກັບທ່ານລັດຖະມົນຕີພ້ອມດ້ວຍຄະນະໄດ້ຮັບຊາບ, ເຊິ່ງໄດ້ຍົກໃຫ້ເຫັນບັນດາຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຕະຫຼອດໄລຍະຜ່ານມາ, ພ້ອມທັງສະເໜີວຽກງານບາງດ້ານເພື່ອໃຫ້ທ່ານລັດຖະມົນຕີພ້ອມດ້ວຍຄະນະໄດ້ໃຫ້ທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຄວາມຖືກຕ້ອງສອດຄ່ອງຂຶ້ນຕື່ມ. ບໍລິສັດ ທີທີ ພາວເວີ ໂຕໂທ ສາຂາແຂວງບໍລິຄຳໄຊ ໄດ້ຮັບສິດເປັນສາຂາ ແລະ ໄດ້ສ້າງຕັ້ງສາຂາຂຶ້ນໃນປີ 2015. ກ່ອນອື່ນໄດ້ສ້າງສາງຈັດເກັບນ້ຳມັນຢູ່ທີ່ບ້ານຫົງໄຊ ເມືອງປາກຊັນ ສາມາດບັນຈຸນ້ຳມັນໄດ້ 800,000 ລິດ. ມາຮອດປີ 2025 ອີງໃສ່ດຳລັດຂອງນາຍົກລັດຖະມົນຕີສະບັບເລກທີ 331 ແລະ ການເປີດນຳໃຊ້ຂົວມິດຕະພາບແຫ່ງທີ 5 ປາກຊັນ ບຶງການ, ບໍລິສັດແມ່ນໄດ້ເລີ່ມສ້າງສາງຈັດເກັບນ້ຳມັນແຫ່ງໃໝ່ໃຫ້ໄດ້ມາດຕະຖານ ເພື່ອສ້າງຄວາມສະດວກສະບາຍ ແລະ ວ່ອງໄວໃນການຊື້ຂາຍ, ການບໍລິການແກ່ລູກຄ້າ. ເຊິ່ງສາງນ້ຳມັນທີ່ກໍ່ສ້າງໃໝ່ແຫ່ງດັ່ງກ່າວ ແມ່ນສາມາດບັນຈຸນ້ຳມັນໄດ້ທັງໝົດ 3,120,000 ລິດ, ສາມາດສຳຮອງນ້ຳມັນ ແລະ ສະໜອງນ້ຳມັນໃຫ້ກັບສີ່ແຂວງພາກກາງ, ໂດຍສະເພາະແຂວງບໍລິຄຳໄຊ, ໄຊສົມບູນ, ແຂວງຊຽງຂວາງ, ແຂວງຫົວພັນ, ນະຄອນຫຼວງບ້ານໄຮ່ປາກງື່ມ, ຕອນໃຕ້ເຂດແຖວສອງຫ້ອງຂອງແຂວງຄຳມ່ວນ ຂຶ້ນມາຫາບໍລິຄຳໄຊ. ເຊິ່ງຕະຫຼອດໄລຍະຜ່ານມາ, ບໍລິສັດແມ່ນໄດ້ປະກອບສ່ວນຖອກພັນທະພາສີອາກອນໃຫ້ພາກລັດໃນດ້ານຕ່າງໆ ຕາມລະບຽບການທີ່ວາງໄວ້. ຫຼັງຈາກນັ້ນ, ທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ ຍັງໄດ້ສືບຕໍ່ລົງສຳຫຼວດເບິ່ງໂຮງງານຜະລິດນ້ຳປາແດກຕົ້ມສຸກກາສາມດາວ ຢູ່ບ້ານຫ້ວຍສຽດ ເມືອງປາກຊັນ. ທ່ານນາງ ວິໄລວັນ ພູນສະລິດ ໃນນາມເຈົ້າຂອງໂຮງງານ ໄດ້ນຳສະເໜີກ່ຽວກັບຈຸດປະສົງເປົ້າໝາຍໃນການສ້າງຕັ້ງໂຮງງານແຫ່ງດັ່ງກ່າວຂຶ້ນ ເພື່ອໃຫ້ສອດຄ່ອງກັບລະບຽບຫຼັກການ ແລະ ໄດ້ຮັບອະນຸຍາດຂຶ້ນທະບຽນ ອຍ ຈາກກະຊວງສາທາລະນະສຸກ, ກົມອາຫານ ແລະ ຢາ. ທັງນີ້ກໍເພື່ອຢາກເຮັດໃຫ້ຜະລິດຕະພັນລາວເຮົາມີຄວາມເປັນມາດຕະຖານທີ່ດີ ແລະ ເປັນທີ່ຍອມຮັບຂອງສັງຄົມທັງພາຍໃນ ແລະ ກ້າວໄປສູ່ການຜະລິດສິນຄ້າສົ່ງອອກຕ່າງປະເທດໃນອະນາຄົດ. ຜະລິດຕະພັນນ້ຳປາແດກເປັນສິນຄ້າບຸລິມະສິດທີ່ລັດຖະບານຊຸກຍູ້ສົ່ງເສີມການຜະລິດ ແລະ ຈຳໜ່າຍ. ປັດຈຸບັນໂຮງງານແຫ່ງດັ່ງກ່າວແມ່ນສາມາດຜະລິດໄດ້ຈຳນວນ 3,000 ລິດຕໍ່ວັນ, ປະລິມານບັນຈຸ 350 ml ຕໍ່ຂວດ, ສາມາດແຂ່ງຂັນລາຄາໃນທ້ອງຕະຫຼາດກັບຕ່າງປະເທດໄດ້, ພ້ອມທັງສາມາດກະຈາຍສິນຄ້າໃຫ້ເຂົ້າເຖິງລູກຄ້າໄດ້ໄວຂຶ້ນ. ປັດຈຸບັນນ້ຳປາແດກສຳເລັດຮູບກາສາມດາວແມ່ນມີຈຳໜ່າຍເລີ່ມແຕ່ນະຄອນຫຼວງວຽງຈັນ, ແຂວງຄຳມ່ວນ, ແຂວງສະຫວັນນະເຂດ ແລະ ແຂວງພາກໃຕ້ ຈຳປາສັກ, ໂດຍມີຄູ່ຮ່ວມທຸລະກິດເປັນຕົວແທນຈຳໜ່າຍໃນແຕ່ລະເຂດ. ເຖິງການຜະລິດພາຍໃນຂອງພວກເຮົາສາມາດເຮັດໄດ້ແລ້ວກໍດີ, ແຕ່ອຸປະສັກຂອງຜູ້ປະກອບການກໍຄືນຳໃຊ້ຜະລິດຕະພັນທີ່ເປັນຂອງຄົນລາວເຮົາເອງຍັງມີໜ້ອຍ, ເຮັດໃຫ້ການຕອບສະໜອງຂອງທ້ອງຕະຫຼາດຍັງບໍ່ໄດ້ດີເທົ່າທີ່ຄວນ. ໂອກາດດັ່ງກ່າວ, ທ່ານເຈົ້າຂອງໂຮງງານຍັງໄດ້ຮຽກຮ້ອງສະເໜີມາຍັງທ່ານລັດຖະມົນຕີ ຈົ່ງໄດ້ຊ່ວຍຊຸກຍູ້ສົ່ງເສີມ ຜັກດັນໃຫ້ພາກສ່ວນທີ່ກ່ຽວຂ້ອງ ຈົ່ງໃຫ້ການຮ່ວມມືໃນການສ້າງມາດຕະການຈຳກັດສິນຄ້ານຳເຂົ້າທີ່ບໍ່ຈຳເປັນ, ເຊິ່ງກໍຄືສິນຄ້າພາຍໃນປະເທດສາມາດຜະລິດໄດ້, ເພື່ອແນໃສ່ສ້າງຄ່ານິຍົມອັນໃໝ່ໃຫ້ປະຊາຊົນຄົນລາວຫັນມາຊົມໃຊ້ຜະລິດຕະພັນລາວໃຫ້ຫຼາຍຂຶ້ນ. ຫຼັງຈາກນັ້ນ, ທ່ານຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຍັງໄດ້ສືບຕໍ່ລົງພົບປະຢ້ຽມຢາມກຸ່ມຜະລິດລ້ຽງໝູເປັນສິນຄ້າຂອງພໍ່ແມ່ປະຊາຊົນບ້ານໂພນໂຮມ ເມືອງປາກຊັນຕື່ມອີກ.